ໄປທາງໃດ ອອກມາພ້ອມກັນ ຫາກວ່າແນມໄປທາງນີ້ບໍ່ເຫັນ. ລາວຢາກແວ່ເມືອງທອງ. ບ່າວສຸກເພິ່ນບໍ່ກິນດອກ ຈັກຊິມັກຕຳ ເພາະວ່າບໍ່ມັກຕຳສົ້ມເນາະ. ໂອ້ຍ ຕຳອື່ນມັກຢູ່ດອກ. ເພາະວ່າຕຳອື່ນມັກ. ກໍຕຳອັນນີ້ບໍ່ແຊບນະ. ເອົາ ສະບາຍດີເນາະທຸກຄົນເນາະ. ໂດຍ ມື້ນີ້ບ່າວສຸກກໍມາຢ້ຽມມາຢາມລູກອີກແລ້ວມື້ນີ້. ເອີ ບໍ່ໄດ້ໄປຢາມລູກດອກ. ຮະ? ເອີ ມາຫາແມ່ມັນ. ມາຫາແມ່ມັນມື້ນີ້. ເອີ ເອີຍ ໂທນຳລາວ ອັນຕອນເຊົ້າ ເອີຍ ຊວນລາວໄປອັນນັ້ນ. ຊວນໄປໃສ? ຊວນລາວໄປກິນຕຳ. ໄປກິນຕຳ? ຕຳອີ່ຫຍັງລະ? ຕຳມັນນັ້ນ. ຮະ? ໄປກິນຕຳນັ້ນນະ. ຕຳອີ່ຫຍັງລະ? ແນວໃດ? ໄອ້ຊວນໄປກິນຕຳສົ້ມນະ ໄອ້ນະ. ໂອ້ ເວົ້າແລ້ວໄປກິນຕຳ ໄປກິນຕຳສົ້ມ. ເອີ ຊວນລາວ ໄດ້ເງິນມາໃສ ຖືກເລກບໍ່ ຈັ່ງວ່າມາຊວນລາວ? ບໍ່ໄດ້ຖືກດອກ. ໂອ້ ກໍມີເງິນແລ້ວໄປກິນ. ໂອ້ ໄປຮັບຈ້າງ. ເອີ ກໍໄປຮັບຈ້າງກ່ຽວເຂົ້າ. ໄປຮັບຈ້າງກ່ຽວເຂົ້າ. ໂດຍ ກໍເລີຍໄດ້ເງິນມາຊວນເພິ່ນບາດນີ້. ໂອ້ ເພິ່ນກໍມາຫາລາວແລ້ວ ແຕ່ງໂຕຖ້າທາງນັ້ນລະ. ເອີ ໂອ້ຍ ແດດໆ ໄປເລີຍ. ເອີ ແລ້ວແຕ່ແຫຼະ ເຈົ້າຊິລ້ຽງຂ້ອຍນຳບໍ່? ເອີ ກິນນຳກັນແຫຼະ. ວ່າ ເອີ ບ່າວສຸກເພິ່ນຊິພາສາວເຂັມໄປລ້ຽງຕຳ ໄປລ້ຽງຕຳສົ້ມ. ເອີ ຢາກຕຳ ມາ ບອກໃຫ້ຄິດເລິກອີກແລ້ວເນາະ. ໂອ້ ບໍ່ແລ້ວ ໂອ້ ບໍ່ລະ ຢືນອີກເຊົ້າ. ໂອ້ ເອີ້ນເອົາຕິ. ເດລະເອີ້ນ ຢືນຖ້າ. ເອົາໄປເດີ. ເອີ ເອົາໄປແລ້ວ ໄປແລ້ວ. ກໍຊິພາກັນໄປແລ້ວເນາະ. ແລ້ວໄປພໍ້ກັນຢູ່ຫັ້ນ ຢູ່ຫັ້ນຕຳສົ້ມໄປແລ້ວນາງເອີຍ. ເອີ ເອີ ອັນນີ້ແຫຼະ ເອົາມາຫາລະ. ກໍແຕ່ງຕົວງາມອີກເນາະມື້ນີ້ເນາະ. ໂອ້ ແຕ່ງຕົວງາມຄູ່ມື້. ກຽມຊິໄປກິນຕຳກັບບ່າວສຸກ. ໂອ້ ແຕ່ງຕົວງາມຄູ່ມື້ນະ. ບໍ່? ເອີ ແຕ່ງຕົວງາມຄູ່ມື້. ແດດແທ້. ເອີ ໂອ້ ຊິໄປເລີຍບໍ່? ໄປເລີຍແຫຼະ. ເອີ ເພື່ອນັ່ງ. ມີແຕ່ວ່າຖ້າໄປພໍ້ກັນຢູ່ຮ້ານຕຳສົ້ມເນາະທຸກຄົນເນາະ. ເອີ ບ່າວສຸກເພິ່ນຊິພາໄປລ້ຽງຕຳມື້ນີ້. ໄປ ເອົາເນາະທຸກຄົນ ຕອນນີ້ຂ້ອຍກະມາຮອດຮ້ານສົ້ມຕຳນະ ແຕ່ບ່າວສຸກກັບສາວເຂັມບໍ່ທັນໄດ້ເຫັນມາ ນັ່ງຖ້າແຕ່ດົນ. ເອີ ແດດໆ ພາກັນໄປໃສເດ? ນັ່ງຖ້າແຕ່ດົນແລ້ວທຸກຄົນເອີຍ. ນີ້ຮອດຮ້ານຕຳສົ້ມລະ ໄດ້ເຫັນເພິ່ນມາ ອອກມາພ້ອມກັນໄດ໋ ຫາກວ່າຍັງທັນລະເຫັນ. ນັ່ງຖ້າເພິ່ນກ່ອນ ນານມານານດີແທ້ເດ້ ພາກັນໄປແວ່ທາງໃດເດ້? ເດ້ ກຳລັງເຫັນໜ້າ ພາກັນໄປແວ່ໃສເດ້? ພາກັນໄປແວ່ທາງໃດ? ຂ້ອຍລະມານັ່ງຖ້າແຕ່ດົນໆ. ບໍ່ ແວ່ຮົ່ມ. ເອີ ເອີ ຂ້ອຍລະມານັ່ງຖ້າແຕ່ດົນໆ. ຮະ? ເຂົາໄປແວ່ຢູ່ທາງໃດ? ເອີ ຢູ່ແລ້ວ. ບໍ່ ໄປນັ່ງທາງໃນໄປເລີຍ. ຮະ? ໄປນັ່ງທາງໃນໄປ. ນັ່ງໃສກໍໄດ້ ແລ້ວແຕ່ສາວເຂັມລາວຢາກນັ່ງນີ້. ນັ່ງໜ້ານີ້ແຫຼະ. ນັ່ງໜ້ານີ້ບໍ່? ໃສລະເຈົ້າຂອງລະ? ຮູ້ແລ້ວ ຂ້ອຍມັນກໍບໍ່ເຫັນ. ເອີ ຂ້ອຍລະມານັ່ງຖ້າແຕ່ດົນໆ. ຮະ? ເຕົາເອງນັ້ນນະ. ເຕົາເອງ. ຄັກຢູ່ດອກເນາະ. ແມ່ເຈົ້າວ່າຊິຕຳ. ເອີ ເອີ ຊິເຂັມລະຕຳ. ຮ້ອນ ຮ້ອນ ຮ້ອນ. ລະມັກຕຳ. ລະມັກຕຳ. ຕິວໄວ້ໄປຜູ້ຮ້ອນແດດແທ້. ເອີ ຜູ້ປ້າລົດ ແດດທຸກຄົນເອີຍ ຂ້ອຍລະນັ່ງຖ້າລາວແຕ່ດົນເຕີບລະ. ເອີ ຈັກຊິຫຼາຍຈັກຊິໜ້ອຍເອີຍ ໄປນຳກັນກໍຍັງຖ້າ. ກໍຖ້າແລ້ວເນາະ. ໄປທາງໃດ ອອກມາພ້ອມກັນ ຫາກວ່າແນມໄປທາງນີ້ບໍ່ເຫັນ. ບໍ່ ລາວຢາກແວ່ເມືອງທອງ. ເອີ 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 ໃສລະແມ່ຄ້າ? ເຮັດຈັ່ງໃດບາດນີ້? ໂອ້ ບໍ່ໄດ້ກິນດອກ ອັນ ໂອ້ ແມ່ຄ້າເພິ່ນບໍ່ຢູ່ນະ. ເອີ ແມ່ຄ້າເພິ່ນບໍ່ຢູ່ເນາະ. ເອີ ໄປຮ້ານໃໝ່ບໍ່? ເລາະທາງພຸ້ນນະ. ເອີ ຂຶ້ນໄປເທິງເລີຍ ບໍ່ໄດ້ອຶດດອກຫາ. ມ່ຄ້າເພິ່ນໄປເຮືອນດີ ນີ້ກໍແມ່ເພິ່ນຕຳບໍ່ເປັນເນາະ. ເອີຍ ໄປ ບໍ່ເປັນ. ເອີ ບໍ່ໄດ້ກິນ. ໄປຕໍ່ ໄປຕໍ່ ກິນ ໄປຮ້ານໃໝ່. ເອີ ເພິ່ນສອນກັນອອນຕອນເລີຍ ສອງຄົນເພິ່ນ. ແດດກະແດດ ໄດ້ແດດດີ. ໂອ້ຍ ຮ້ອນອີ່ຫຼີນະ. ເອີ ໄປ ໄປ ພໍ້ກັນຢູ່ຮ້ານໃໝ່. ເອີ ເອີ ເອີ. ຕອນນີ້ກະມາຮອດຮ້ານໃໝ່ແລ້ວເນາະ. ຮ້ານຕອນນັ້ນເພິ່ນບໍ່ຢູ່ ເຈົ້າຂອງຮ້ານບໍ່ຢູ່. ເອີ ພາເລາະໆເລີຍ. ເອີ ພາເລາະໆ ສິ່ງເປັນສິ່ງ ຂ້ອຍລະນຳກົ້ນກໍບໍ່ທັນ. ເອີ. ເອີ ຢາກຕຳແຮງນາຍ. ຢາກຕຳແຮງ. ເອີ ຊິສັ່ງຕຳຫຍັງລະມັນ? ຍັງບໍ່ທັນເບິ່ງເມນູ. ຖ້າເພິ່ນສັ່ງແລ້ວ ຕຳມາຈັ່ງຊິຖ່າຍໃຫ້ເບິ່ງເນາະທຸກຄົນເນາະ. ເອີ ຕອນນີ້ເພິ່ນກະກຳລັງນັ່ງຖ້າຕຳສົມເນາະ. ສັ່ງເພິ່ນໄປແລ້ວ. ສັ່ງຫຍັງເຈົ້າ? ເອີ ສັ່ງເຂົ້າຜັດນະ. ຈະກິນເຂົ້າຜັດບໍ່? ໂດຍ. ເອີ ເອີ. ເຮົາບໍ່ໄດ້ກິນດອກອັນນັ້ນ. ໂອ້ຍ ບ້ານສາວເພັນລະກິນ. ໂອ້ ລະມັກຫຼິ້ນແຕ່ຕຳ. ບໍ່ ມັກຕຳເນາະ. ຍັງສັ່ງ ອັນນີ້ກໍຄືເມນູຂອງເພິ່ນ. ໂອ້ຍ ລະມັກແຮງເລີຍ. ເອີ. ເຮົາກິນເຂົ້າຜັດ ເຮົາບໍ່ຢາກຕຳ. ເອີ ຈະບໍ່ຢາກຕຳເນາະ. ຕຳອື່ນແຄ່ແນ່ນອນ. ຕຳຢ່າງອື່ນໄຄແນ່. ເມືອກໍຈັ່ງແວ່. ເອີ ເມືອກໍຈັ່ງແວ່ເນາະ. ຖ້າຈັກໜ່ອຍເນາະ. ໂດຍ. ຈັກໜ່ອຍເພິ່ນເອົາມາໃຫ້ ເພາະວ່າລູກຄ້າເພິ່ນກໍຫຼາຍ ຍັງຫຼາຍ. ຕາມຄິວ ຕາມຄິວ ໃຈເຢັນໆ. ເອີ ນັ່ງແບບຊິວໆ. ໂດຍ. ເອີ ບ່າວສຸກສັ່ງເຂົ້າຜັດ. ເອີ ເຂົ້າຜັດແຫຼະ. ເຂົ້າຜັດທະເລ. ຈັກແຫຼະ. ແມ່ນບໍ່? ເອີ ມີກຸ້ງນະ. ໂອ້ ຊີມໄດ້ຕິກຸ້ງຫະ. ບໍ່ນາ ອີນາງ. ຊີມບໍ່ໄດ້ບໍ່? ກິນຜູ້ດຽວກໍເປັນ. ເອີ ແນວນີ້ກໍ ສາວເຂັມລາວຖ້າຕຳ. ເອີ ຜູ້ດຽວກໍເປັນ. ເອີ ນັ້ນ ລາວສັ່ງຕຳ ລາວຕຳ. ເອີ ເພິ່ນກິນກ່ອນ ເພິ່ນວ່າເພິ່ນຢາກ. ສາວເຂັມເພິ່ນຢາກກິນຕຳ ບໍ່ສັ່ງເນາະ. ກໍນັ່ງຖ້າ ບໍ່ໃຫ້ສາວເຂັມກິນນຳບໍ່? ເອີ ລາວບໍ່ຢາກນະ. ລາວບໍ່ຢາກບໍ່? ຂ້ອຍຢາກກິນນີ້ແຫຼະ ໂຕນີ້. ເອີ ເຮັດນັ້ນນະ. ຂີ້ຖີ່ເລີຍ. ເອີ ຂີ້ຖີ່ເປັນເນາະ. ຢ່າແຫຼະ ເພິ່ນຊິລ້ຽງຕຳ. ອີຫຍັງຫະ? ແມ່ນ ແມ່ນ. ອີຫຍັງລະ? ຈັກບໍ່? ໝູມົນ. ຄືອັນນັ້ນ ຄືໃສ່ໝູນັ້ນເນາະ. ຄືໃສ່ໝູ. ໂອ້ໂຫ ເວົ້າໄປແລ້ວເດ້. ເອີ ເອີ ແຊບບໍ່? ເພິ່ນກິນຜູ້ດຽວເພິ່ນເດ້ທຸກຄົນເອີຍ ເຂົ້າຜັດ. ພວກຂ້ອຍຍັງຖ້າຕຳສົມນີ້ເນາະ. ເພິ່ນຊິຈ່າຍມື້ນີ້ ແຕ່ເພິ່ນບໍ່ກິນຕຳເພິ່ນວ່າ. ກໍບໍ່ຢາກນະ. ເພິ່ນຢາກກິນເຂົ້າ. ມີແຕ່ວ່າຖ້າຕຳເຮົາມາກ່ອນເນາະ. ຈ້າ. ເອີ ແຊບບໍ່? ເຂົ້າເຄີຍກິນແລ້ວເຂົ້າ. ເອີ ເອີເນາະ ຕອນນີ້ກະຕຳກໍມາຮອດລະ. ເພິ່ນສັ່ງຕຳຫຍັງ? ຕຳມົ້ວບໍ່? ແມ່ນແລ້ວ. ສັ່ງຕຳມົ້ວເນາະ. ເອົາບໍ່ໄດ້ນະ. ເອີ ເອີ ຕີນໄກ່ເຢີໆ. ເອີ ກິນກັນເດີ. ເຮີ້ຍ ນັ້ນລະມັກຕຳອີ່ຫຼີ. ເຈົ້າຊິເບິດແລ້ວເນາະ ເຂົ້າຜັດເຈົ້າເນາະ. ບໍ່ຢາກນັ້ນ. ບໍ່ຢາກບໍ່? ໂດຍ. ແຊບບໍ່? ຖາມເຈົ້າຫັ້ນແຫຼະ ແຊບບໍ່? ແຊບ. ວ່າ ເອີ ຫອມປາແດກຫຸຍໆ ທຸກຄົນເອີຍ. ຕຳມົ້ວ ຕຳມົ້ວຮ້ານລັກກີ້. ບ່າວສຸກເພິ່ນບໍ່ກິນດອກ ຈັ່ງຊີ້ ມັກຕຳ ເຂົາວ່າບໍ່ມັກຕຳສົມເນາະ. ໂອ້ຍ ຕຳອື່ນມັກຢູ່ດອກ. ເຂົາວ່າຕຳອື່ນມັກ. ກໍຕຳນີ້ບໍ່ແຊບນະ. ອ່ະ ກິນ ກິນ. ມາຕິລະ. ເອີ ກິນກ່ອນ ກິນກ່ອນ ຊີມກ່ອນໂລດເຈົ້ານະ. ບ່າວສຸກເພິ່ນຊິເບິດແລ້ວເດ້ ກິນຜູ້ດຽວເພິ່ນ. ຕ້ອງຫິວເຂົ້ານະ. ຫິວເຂົ້າແຮງ. ຕ້ອງເຂົ້າມາ ໂອ້ຍ ບໍ່ໄດ້ກິນເຂົ້າ. ເນາະ ເປັນຈັ່ງໃດ? ແຊບສົບ. ໂອ້ຍ ຄືຊິແຊບເວີຍ. ມານະ ກິນ. ກິນ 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 ເຈົ້າຊີມກ່ອນ ບ່າວສຸກເພິ່ນລ້ຽງເຈົ້າເດ້. ກິນໄກ່ອົບອວບນີ້. ແຊບເລີຍທຸກຄົນເລີຍ. ອ່ະເນາະ ວັນນີ້ກະຊິຂໍຕົວກິນກ່ອນບາດນີ້. ອ່ະເນາະທຸກຄົນ ກິນຕຳບ່າວສຸກລ້ຽງມື້ ແຊບເນາະ. ຊິມຊິ ແຊບໆ ງົວໆ ແຊບເນາະ. ບ່າວສຸກລາວມີ ລາວໃຈດີເນາະ. ສອງຈານເດີ. ເອີນາ ໂອ້ ໄດ້ຈັດເອົາສອງນີ້ນະ ໂອ້ຍ ໃສ່ ບໍ່ໄດ້ເອົາ ບໍ່ອີ່ມເດີຊັ້ນ. ບໍ່ໄດ້ເອົາຄັດປະກອບມາໃສ່ ບ່າວສຸກຈະເອົາກອງໃຫ້. ໂອ້ ມາຫຼິ້ນນຳຜູ້ສາວກໍໃຫ້ຖືກອງຖືກອງຫຍັງ. ບໍ່ໄດ້ເອົາຄັດນຳກອງ ແຊບໆ. ຄັນວ່າສຸກເຈົ້າກໍ ໃສ່ລາວ ລາວມາຈ່າຍໃຫ້ແລ້ວຍັງບໍ່ພໍ. ຍັງໃສ່ລາວເຈົ້າກອງ. ຍາມນັ້ນລາວບໍ່ໄດ້ກິນນຳເຮົາ. ບໍ່ດີເນາະ ຫາຍເນາະ. ເຈົ້າມາກິນເລີຍໆບໍ່? ມັນໃກ້ບ້ານເຈົ້າ. ມັນມາເທື່ອ ຂ້ອຍບໍ່ມີໝູ່ ບໍ່ມີເງິນນຳ. ມື້ນີ້ບ່າວສຸກລ້ຽງ. ບ່າວສຸກລ້ຽງໂອກາດດີ ຂໍສອງຈານ. ເພິ່ນຊິໃຫ້ອີກບໍ່? ໃຫ້ແຫຼະ. ໃຫ້ບໍ່? ໂດຍ. ບ່າວສຸກລາວບໍ່ຄ່ອຍມັກຈັ່ງຊີ້ລາວວ່າ. ບໍ່ມັກນາກິນນີ້. ບາດນີ້ກະຊິຂໍຕົວກິນກ່ອນເນາະ ບາດນີ້ເນາະ. ມີແຕ່ວ່າພໍ້ກັນຄລິບໜ້າເນາະທຸກຄົນ. ໄດ້ກິນແລ້ວບໍ່ເວົ້າເລີຍ.